ວິທະຍາໄລຄູຂັງໄຂ ແຂວງຊຽງຂວາງ ໄດ້ຈັດກອງປະຊຸມລາຍງານບົດຄົ້ນຄວ້າວິທະຍາສາດ ແລະ ການສຶກສາຄູລະດັບຊາດຄັ້ງທີ 1 ພາຍໃຕ້ຫົວຂໍ້ ນະວັດຕະກຳທາງດ້ານວິທະຍາສາດ ແລະ ການສຶກສາຄູໃນຍຸກປັນຍາປະດິດ AI. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ວິທະຍາໄລຄູຂັງໄຂ ໂດຍການເຂົ້າຮ່ວມຂອງທ່ານ ສຸດຈັນທອນ ຈັນທະວົງ ຜູ້ອຳນວຍການວິທະຍາໄລຄູຂັງໄຂ, ມີຮອງສາດສະດາຈານ ນາງ ວົງເດືອນ ໂອໄຊ ຫົວໜ້າກົມສ້າງຄູ ກະຊວງສຶກສາທິການ ແລະ ກິລາ, ມີຜູ້ອຳນວຍການ, ຮອງອຳນວຍການຈາກວິທະຍາໄລຄູແປດແຫ່ງ, ມະຫາວິທະຍາໄລສາມແຫ່ງ, ວິທະຍາໄລເອກະຊົນໜຶ່ງແຫ່ງ, ມະຫາວິທະຍາໄລຈາກຕ່າງປະເທດໜຶ່ງແຫ່ງຄື ມະຫາວິທະຍາໄລກາລະສິນ ລາຊະອານາຈັກໄທ ແລະ ນັກຄົ້ນຄວ້າ, ຄູອາຈານ, ນັກວິໄຈ, ນັກສຶກສາ ແລະ ແຂກຖືກເຊີນເຂົ້າຮ່ວມ. ການແລກປ່ຽນຄວາມຮູ້ໃນຄັ້ງນີ້ ເພື່ອເປັນເວທີໃຫ້ນັກວິໄຈໄດ້ນຳສະເໜີຜົນງານທາງດ້ານວິຊາການ ທີ່ເນັ້ນໃສ່ການນຳໃຊ້ນະວັດຕະກຳເຂົ້າໃນການຮຽນການສອນ, ປັບຕົວເຂົ້າສູ່ຍຸກ AI ໂດຍສຸມໃສ່ການນຳໃຊ້ປັນຍາປະດິດເພື່ອຊ່ວຍໃນການອອກແບບຫຼັກສູດ, ການປະເມີນຜົນ ແລະ ການພັດທະນາສື່ການສອນໃຫ້ມີປະສິດທິພາບສູງຂຶ້ນ, ການສ້າງເຄືອຂ່າຍວິຊາການ, ເສີມສ້າງຄວາມເຂັ້ມແຂງໃຫ້ແກ່ສະຖາບັນການສຶກສາຄູ ໃນການສ້າງຄູຮຸ່ນໃໝ່ທີ່ມີທັກສະດ້ານດິຈິຕອນ ແລະ ຄວາມຮູ້ວິທະຍາສາດທີ່ທັນສະໄໝ. ໃນກອງປະຊຸມໄດ້ມີການນຳສະເໜີບົດວິໄຈທີ່ໜ້າສົນໃຈຫຼາຍຫົວຂໍ້ ເປັນຕົ້ນແມ່ນການສ້າງຄູທີ່ມີຄວາມພ້ອມສຳລັບອະນາຄົດ, ເປັນການຮ່ວມມືລະຫວ່າງກົມສ້າງຄູ ກະຊວງສຶກສາທິການ, ຢູເນສໂກ ໃນການພັດທະນາຄວາມສາມາດດ້ານ ICT ແລະ AI, ແນວໂນ້ມການເຂົ້າຮຽນໃນສະຖານການສຶກສາຄູ, ການພິກໂສມການສອນ, ການຮຽນຮູ້ ແລະ ການວິໄຈດ້ວຍປັນຍາປະດິດ ແລະ ການນຳໃຊ້ການຮຽນການສອນແບບປັນຍາປະດິດຍຸກໃໝ່ດ້ານ ICT ແລະ AI ເຂົ້າຫຼັກສູດແຕ່ອະນຸບານຮອດລະດັບປະລິນຍາຕີ, ເຊິ່ງສະທ້ອນໃຫ້ເຫັນເຖິງຄວາມພະຍາຍາມຂອງບຸກຄະລາກອນທາງການສຶກສາໃນການປະຍຸກໃຊ້ AI ເຂົ້າໃນຫ້ອງຮຽນຕົວຈິງ ເພື່ອແກ້ໄຂບັນຫາພັດທະນາການຮຽນຮູ້ຂອງນັກຮຽນໃນຍຸກ 4.0. ການຈັດງານຄັ້ງນີ້ບໍ່ພຽງແຕ່ເປັນການສະແດງໃຫ້ເຫັນເຖິງທ່າແຮງຂອງວິທະຍາໄລຄູຂັງໄຂ ໃນການເປັນສູນກາງທາງວິຊາການເທົ່ານັ້ນ, ແຕ່ຍັງເປັນການວາງຮາກຖານອັນສຳຄັນແກ່ການປະຕິຮູບການສຶກສາຄູໃນທົ່ວປະເທດ ໃຫ້ມີຄວາມທັນສະໄໝ ແລະ ຍືນຍົງ. ໂອກາດດັ່ງກ່າວຍັງໄດ້ມອບໃບກຽດຕິຄຸນໃຫ້ແກ່ຜູ້ບັນຍາຍນະວັດຕະກຳທາງດ້ານວິທະຍາສາດ ແລະ ການສຶກສາຄູໃນຍຸກປັນຍາປະດິດ AI ຕື່ມອີກ. ທັງນີ້ກໍເພື່ອເປີດໂອກາດໃຫ້ນັກວິຊາການ, ຄູອາຈານ ແລະ ນັກວິໄຈຈາກສະຖາບັນຕ່າງໆທົ່ວປະເທດ ໄດ້ມານຳສະເໜີຜົນງານການຄົ້ນຄວ້າທີ່ສົດໃໝ່ ເພື່ອຖອດຖອນບົດຮຽນຮ່ວມກັນ ແລະ ນຳໄປປັບໃຊ້ໃນການພັດທະນາການຮຽນການສອນຕົວຈິງ ເພື່ອຊຸກຍູ້ການນຳໃຊ້ AI ແລະ ນະວັດຕະກຳ AI ເນັ້ນໃສ່ການປັບຕົວຂອງຂະແໜງການສຶກສາຄູໃຫ້ທັນກັບຍຸກປັນຍາປະດິດ. ເປົ້າໝາຍແມ່ນເພື່ອຊອກຫາວິທີການໃໝ່ໆໃນການນຳໃຊ້ເຄື່ອງມື AI ເຂົ້າມາຊ່ວຍໃນການອອກແບບຫຼັກສູດການສອນ ແລະ ການບໍລິຫານການສຶກສາໃຫ້ມີຄວາມທັນສະໄໝ ແລະ ມີປະສິດທິພາບຫຼາຍຂຶ້ນ, ເພື່ອຍົກລະດັບຄຸນນະພາບຂອງການສຶກສາຄູ, ມຸ່ງເນັ້ນການພັດທະນາສັກກະຍະພາບຂອງຄູໃຫ້ກາຍເປັນຄູໃນຍຸກດິຈິຕອນ. ກອງປະຊຸມນີ້ຈະຊ່ວຍໃຫ້ຄູອາຈານໄດ້ເຫັນທິດທາງໃນການພັດທະນາຕົນເອງ, ບໍ່ວ່າຈະເປັນດ້ານທັກສະການວິໄຈ ຫຼື ການນຳໃຊ້ເຕັກໂນໂລຊີ ເພື່ອສ້າງບຸກຄະລາກອນຄູທີ່ມີຄຸນນະພາບສູງໃຫ້ແກ່ປະເທດຊາດ ແລະ ເພື່ອສ້າງເຄືອຂ່າຍການຄົ້ນຄວ້າລະດັບຊາດ ເປັນການສ້າງສາຍສຳພັນ ແລະ ເຄືອຂ່າຍຄວາມຮ່ວມມືທາງດ້ານວິຊາການ ລະຫວ່າງວິທະຍາໄລຄູຂັງໄຂ ແລະ ສະຖາບັນການສຶກສາອື່ນໆ ເພື່ອຮ່ວມກັນຂັບເຄື່ອນວຽກງານວິທະຍາສາດ ແລະ ການສຶກສາໃຫ້ມີຄວາມເຂັ້ມແຂງໃນໄລຍະຍາວ.